ມະຫາໄຊ ອອກໄປໃສ່ທ່າແຂກກໍໄດ້ ຫຼືວ່າຈະໄປໃສ່ບົວທອງ ອອກໃສ່ວິລະ. ໂອ້ ຍ່າງກັບມາກິນເຂົ້າຢູ່ເຮືອນທຸກມື້ເລີຍ. ໂດຍ. ຮຽນຢູ່ຫ້ອງ ປໍໃດລະ? ມໍໃດລະ? ມໍສອງ. ມໍສອງ. ກໍມັກໃນຄວາມກະຕັນຍູ ພີ່ນ້ອງ ກຳລັງເຮັດວຽກເຮັດງານ. ຄືທາງເຂົາເຈົ້ານີ້ແຫຼະແມ່ນພໍ່ເສຍແມ່ນບໍ່? ພໍ່ເຈົ້າເສຍແມ່ນບໍ່? ໂດຍ. ໂອ້ ແລະເຈົ້າເດ້ ທາງເຈົ້າເດ້ ແມ່ໄປໃສ? ແມ່ເສຍ. ແມ່ເສຍ. ກັບທັກທາຍສະບາຍດີທ່ານຜູ້ຊົມ ບັນຍາກາດຕອນ 3 ໂມງແລງ. ຕອນນີ້ບ່າວຕຸກຢູ່ທີ່ບ້ານທົ່ງກວ້າງ ເມືອງມະຫາໄຊ ແຂວງຄຳມ່ວນ. ຈຸດປະສົງຂອງການເດີນທາງມື້ນີ້ ເດີນທາງຈະໄປເມືອງບົວລະພາ. ບ່າວຕຸກເດີນທາງມາແຕ່ປູ້ນລະ ເມືອງຫີນບູນ ແຂວງຄຳມ່ວນ ກໍຄືບ້ານເກີດຂອງບ່າວຕຸກເອງ. ໃນລະຫວ່າງເສັ້ນທາງການເດີນທາງ ທ່ານຜູ້ຊົມ ເອົາຮູບພາບບັນຍາກາດເນາະ ມີສັດລ້ຽງງົວຄວາຍທີ່ກຳລັງຍ່າງຕາມທາງນີ້ເນາະ ແຕ່ວ່າຈະເປັນທາງລາດຢາງໄປສູ່ເມືອງມະຫາໄຊ ອອກໄປໃສ່ທ່າແຂກກໍໄດ້ ຫຼືວ່າຈະໄປໃສ່ບົວທອງ ອອກໃສ່ວິລະ ໄປເສັ້ນທາງທາງດ້ານໜ້ານີ້ກໍໄດ້ ທ່ານຜູ້ຊົມເນາະ. ອັນນີ້ຄືຮູບພາບບັນຍາກາດໃນລະຫວ່າງເສັ້ນທາງການເດີນທາງ ເຂົ້າກຳລັງສຸກເຫຼືອງ ບວກກັບທຳມະຊາດທີ່ສວຍງາມ ແລ້ວກໍມີທັງພູທັງຜາເນາະ ຂຸນເຂົານ້ອຍໃຫຍ່ ລຽງລາຍເລີຍນີ້. ອັນນີ້ຄືປ້າຍບ້ານ ທ່ານຜູ້ຊົມ ນີ້ຄືບ້ານທົ່ງກວ້າງເນາະ ຕິດກັບພູຜາເລີຍ ບ້ານທົ່ງກວ້າງ ເມືອງມະຫາໄຊເນາະ. ກໍຈະມີເຮືອນຂອງຊາວບ້ານປຸກຢູ່ນີ້ແຫຼະ ຕາມທ້ອງໄຮ່ທ້ອງນາ ໃນລະຫວ່າງເສັ້ນທາງການເດີນທາງໄປ. ເອົາ ເກັບເອົາມາຝາກມາຕ້ອນທ່ານຜູ້ຊົມ ດຽວບ່າວຕຸກເດີນທາງຕໍ່ກ່ອນ. ໃນລະຫວ່າງເສັ້ນທາງການເດີນທາງ ໃກ້ຊິຮອດເມືອງບົວລະພາ. ມາແຕ່ໃສນໍ? ແຕ່ໂຮງຮຽນບໍ່? ມາແຕ່ໂຮງຮຽນ. ຫາກະເລີກບໍ່? ເອົາ ມື້ກີ້ນີ້ຍົກມືຢູ່ ຄືອັດປາກແລ້ວ ອັດປາກອັດດັງແລ້ວມື້ນີ້. ເອີ ມາແຕ່ໃສ? ມາທາງປ່າ. ໄປທາງປ່າບໍ່? ອ້າວ ມາທາງໃດອີກນີ້? ວັນຊວນ ສະບາຍດີ. ສະບາຍດີ. ໂອ້ ໄປທາງໃດນີ້? ມາພາເຂົາຖາງທາງນີ້. ຖາງທາງບໍ່? ໂອ້ ຊົມເຊີຍເດີ ຊົມເຊີຍເດີ. ເອີ ຢູ່ທາງໃດທີມງານ? ເມືອໝົດແລ້ວ. ເມືອໝົດແລ້ວ. ແລ້ວໄປໃສຊະນີ້? ບໍ່ ເອົາເມືອໄວ້ເຮືອນ. ໂອ້ ຊິເມືອພຸ້ນ. ເມືອຕະຫຼອງ. ເມືອຕະຫຼອງ. ເອີ ຊິເຂົ້າໄປນອນເມືອງນີ້ກໍໄດ້ ເປັນທຳມະຊາດງາມ ກໍເລີຍເລາະຖ່າຍຫຼິ້ນນະ. ເອົາລະ ໃຊ້ໝູ່ຜູ້ໜຶ່ງ. ເມືອແລ້ວ ແຍກທາງກັນແລ້ວ. ເອີ ພີ່ນ້ອງ ມັນຈຶ້ງ ມັນເຫັນເຮົາມັນກໍຈຶ້ງເລີຍເດ້ນີ້ ມັນບໍ່ໄປເດ້. ມື້ກີ້ນີ້ພໍດີລົມກັບອ້າຍເນາະ ພໍດີຮູ້ຈັກຮັກແພງກັນ ກໍເລີຍລົມກັບເພິ່ນນີ້. ຄວາຍເພິ່ນແຖວນີ້ມີແຕ່ໂຕຕຸ້ຍໆ ພີ່ນ້ອງເນາະ ພີໆເລີຍ. ໂອ້ ມາແຕ່ນາບໍ່? ໂອ້ ກ່ຽວເຂົ້າບໍ່? ກ່ຽວເຂົ້ານາເນາະ. ເອີ ໂອ້ ນ້ອຍໆນີ້ກໍໄປເນາະ. ໄປ ມີໃຜເອົາ ມີໃຜເອົາເນາະ ໄປນຳແມ່ແລ້ວເນາະ. ເອີ ນີ້ພີ່ນ້ອງ ອັນນີ້ຄືທຳມະຊາດບ້ານນາເປງ ເມືອງບົວລະພາ ແຂວງຄຳມ່ວນ. ເຂົາເຈົ້າຈະອອກມາປຸກເຮືອນເນາະ ປຸກເຮືອນປຸກຊານເລາະລຽບຕາມສາຍທາງນີ້ແຫຼະ ທີ່ປູທາງລາດຢາງແລ້ວເດ້ເນາະ ມາຕັ້ງແຕ່ພຸ້ນລະ ເມືອງມະຫາໄຊເຮົາພຸ້ນລະພີ່ນ້ອງເນາະ. ນີ້ ບ່າວຕຸກຈອດລົດປະໄວ້ນັ້ນກ່ອນ ດຽວຊິຍ່າງເລາະສຳພາດເບິ່ງ. ຄວາຍເພິ່ນກໍກັບຄືນແລ້ວພີ່ນ້ອງນີ້. ໂອ້ ເຮືອນຊານເພິ່ນເນາະ ແຖວນີ້ຈະເປັນທີ່ຕ່ຳເນາະ ມັນ ຖ້າສົມມຸດໜ້າຝົນນີ້ ນ້ຳຈະຖ້ວມເດ້ນີ້ ນ້ຳຈະຂຶ້ນໝົດເລີຍ. ແຕ່ກໍຖ້ວມນ້ອຍໆເນາະ ເພາະວ່າສັງເກດເບິ່ງວ່າເຂົ້ານາເພິ່ນກໍບໍ່ຕາຍຫັ້ນນະ. ນ້ຳມັນ ມັນຂັງ ມັນກໍຈະອອກໃສ່ໄຮ່ໃສ່ນາ. ນີ້ບັນຍາກາດຍາມແລງ ເພິ່ນກຳລັງໄລ່ງົວມາແຕ່ໄຮ່ແຕ່ນາ ໄລ່ງົວໄລ່ຄວາຍ ມັນຢ້ານເຮົາພີ່ນ້ອງເອີຍ. ມາແຕ່ຊິເລີ? ມາແຕ່ກ່ຽວເຂົ້າ. ໂອ້ ເຂົ້າດົກບໍ່ປີນີ້? ໂອ້ຍ ບໍ່ປານໃດລະ. ອໍ ເຂົ້າບັກງາມໆ ຫາກບໍ່ປານໃດເນາະ. ບໍ່ ນ້ຳຖ້ວມກ່ອນ. ໂອ້ ນ້ຳຖ້ວມບໍ່? ບາງເຈົ້າກໍນ້ຳຖ້ວມນາພີ່ນ້ອງນີ້. ໄປລ້ຽງຄວາຍພ້ອມນີ້ ຄວາຍເພິ່ນ ປາໂທ້ ອັນນີ້ລະເຂົາເອີ້ນວ່າທະນາຄານສ່ວນບຸກຄົນພີ່ນ້ອງ. ມີງົວມີຄວາຍ. ອ້າວ ສະບາຍດີ ນ້ອງສາວ ມາແຕ່ຊິເລີນີ້? ມາແຕ່ໂຮງຮຽນ. ມາແຕ່ໂຮງຮຽນ. ໂດຍ. ໂອ້ ມື້ນີ້ຍັງເຂົ້າໂຮງຮຽນຢູ່ເນາະ. ໂດຍ. ໂຮງຮຽນໄກບໍ່? ບໍ່ໄດ້ໄກ ທາງເຂົ້າບ້ານຕະຫຼອງ. ໂອ້ ທາງເຂົ້າບ້ານຕະຫຼອງນັ້ນ. ໂດຍ. ບ້ານຢູ່ໃສ? ຢູ່ນີ້ ນາເປງນີ້. ໂດຍ. ໂອ້ ຍ່າງນີ້ໄປປະມານຈັກຫຼັກ ຍ່າງແຕ່ນີ້ໄປ ແຕ່ບ້ານນີ້ໄປ? ມີໄດ້ນັບ. ໂດຍ. ຮອດບໍ່ 2 ຫຼັກ? ບໍ່ຮອດ ບໍ່ຮູ້ເລີຍ. ຍ່າງແນວນີ້ທຸກມື້ບໍ່? ໂດຍ. ໂອ້ ໄປກິນເຂົ້າຢູ່ພຸ້ນ? ບໍ່ ກິນຢູ່ເຮືອນທຸກມື້. ໂອ້ ຍ່າງກັບມາກິນເຂົ້າຢູ່ເຮືອນທຸກມື້ເລີຍ. ໂດຍ. ຮຽນຢູ່ຫ້ອງ ປໍ ໃດລະ? ມໍ ໃດລະ? ມໍ 2. ມໍ 2. ໂດຍ. ໂອ້ ນີ້ຊື່ຫຍັງ? ຊື່ລານ້ອຍ. ລານ້ອຍເນາະ. ນີ້ເດ? ໃບມົນ. ໃບມົນ. ໂອ້ ນີ້ນ້ອງໆ ນັກຮຽນ ມໍ 2 ພີ່ນ້ອງ ຫາກັນຍ່າງມາແຕ່ໂຮງຮຽນເນາະ. ເອົາ ຄືນຸ່ງຊຸດຈັ່ງຊີ້ ອອກແຮງງານບໍ່? ພະລະ. ໂອ້ ວິຊາພະລະ. ໂດຍ. ວິຊາພະລະຕ້ອງນຸ່ງຈັ່ງຊີ້ພີ່ນ້ອງເນາະ. ອັນນັ້ນກໍແມ່ນບໍ່? ໝູ່ຫ້ອງດຽວກັນບໍ່? ໂດຍ. ຫ້ອງດຽວກັນໝົດເລີຍພີ່ນ້ອງເນາະ. ອ້າວ ມື້ພັກກໍຕ້ອງໄປກ່ຽວເຂົ້າແຫຼະເນາະ. ໂດຍ. ອັນນີ້ເຂົ້າໂຮງຮຽນວັນຫຍັງມື້ນີ້? ວັນພະຫັດ. ວັນພະຫັດເນາະ. ມື້ນີ້ວັນພະຫັດ ທ່ານຜູ້ຊົມເນາະ. ນີ້ນ້ອງໆ ນີ້ ຂອບໃຈເດີ. ໂດຍ. ນີ້ມາແຕ່ໂຮງຮຽນຄືກັນບໍ່? ໂດຍ. ໂອ້ ແມ່ນໃຜເນາະຍົກສອງນິ້ວເມື່ອກີ້ນີ້ເນາະ? ມີບໍ່ຄົນຍົກສອງນິ້ວ? ບໍ່ມີບໍ່? ບໍ່ມີ. ເອົາ ອາຍນອນ. ນ້ອງໆ ນັກຮຽນ ຮຽນຢູ່ຫ້ອງ ມໍ 2 ໝົດເລີຍ? ມໍ 4. ມໍ 4 ແລ້ວ. ໂອ້ ໂອ້ ອັນນີ້ ມໍ 2. ໂອ້ ມາແຕ່ໂຮງຮຽນເນາະ. ຍ່າງທຸກມື້ເນາະ. ໂດຍ. ຍ່າງໄປໂຮງຮຽນທຸກໆ ມື້ພີ່ນ້ອງເອີຍ. ນັກຮຽນຫຼາຍບໍ່? ຫຼາຍ. 60 ປາຍບໍ່? ໂດຍ. ໝົດທັງໝົດເລີຍບໍ່? ໂດຍ. ອໍ ເປັນມໍຕົ້ນຫຼືມໍປາຍ? ມໍຕົ້ນ. ມໍຕົ້ນເນາະ ມັດທະຍົມຕອນຕົ້ນແມ່ນບໍ່? ໂດຍ. ໂອ້ ນີ້ຢູ່ບ້ານນີ້ ມີຈັກບ້ານໄປຮຽນຢູ່ນັ້ນ? ສອງບ້ານ. ສອງບ້ານ. ບ້ານນາເປງກັບຕະຫຼອງ. ໂດຍ. ໂອ້ ນີ້ໝົດເທົ່ານີ້ບໍ່ນັກຮຽນບ້ານນີ້ ຫຼືວ່າຍັງມີຫຼາຍຢູ່? ເຂົາເມືອ. ໂອ້ ເຂົາເມືອກ່ອນເນາະ. ໂດຍ. ໂອ້ ວັນຈັນຮອດວັນສຸກນີ້ໄປຮຽນ. ໂດຍ. ເສົາອາທິດເດ້? ໄປກ່ຽວເຂົ້າ. ກ່ຽວເຂົ້າເລີຍເນາະ ຍາມນີ້ເນາະ. ໂດຍ ໂດຍ. ເຜົ່າຜູ້ໄທແມ່ນບໍ່ທ່ານເຈົ້າ? ແມ່ນ. ໂອ້ ໄປກ່ຽວເຂົ້າ ສາວຜູ້ໄທເນາະ. ອັນນີ້ຊື່ນ້ອງຫຍັງ? ຊື່ລິນ. ຊື່ລິນ. ອັນນີ້ເດ້? ບຸບຜາ. ບຸບຜາ. ບຸຜາບໍ່ ຄືບຸບຜາ? ບຸບຜາ. ບຸ. ໂດຍ. ໂອ້ ເຈົ້າຊິບຸອີ່ຫຼີບໍ່ຜານີ້ ຮະ? ຊື່ ເນາະ. ໂອ້ ຊື່ເນາະ. ອັນນີ້ເດ້? ອັນນີ້ຊື່ຫຍັງ? ປິວ. ຊື່ປິວ. ແມ່ນ. ໂອ້ ລົມພັດປິວເນາະ. ອັນນີ້ຊື່ຫຍັງ? ຕາ. ຊື່ຕາ. ໂອ້ ແກ້ມບ້ອງນີ້ເນາະ. ບ້ອງເບື້ອງດຽວນີ້. ແມ່ນ. ໂອ້ ບ້ອງເບື້ອງດຽວ. ມາເບື້ອງໜຶ່ງໃຫ້ບ້ອງໃຫ້. ຫຍອກນ້ອງໆ ເພິ່ນເນາະ. ເນາະ ວັນເສົາວັນອາທິດກໍຖືວ່າກ່ຽວເຂົ້າ ເພິ່ນວ່າເນາະ ຍາມນີ້ເນາະ. ເຂົ້ານາທ່ານເຈົ້າງາມເນາະ. ແຕ່ລະປີໄດ້ຫຼາຍບໍ່? ໄດ້ຫຼາຍ. ຫຼາຍຢູ່ເນາະ. ໄດ້ຈັກກະສອບ? ປະມານ 60. 60 ເນາະ. ໂອ້ ປະມານ 60-70 ກຸ້ມກິນຢູ່ເນາະ. ໂດຍ. ນີ້ພີ່ນ້ອງ ເມືອນີ້ໄປເຮັດຫຍັງຕໍ່? ໜຶ້ງເຂົ້າ. ໜຶ້ງເຂົ້າ. ໂອ້ ຮະ ຫາມຄວາຍ. ໄປຜູກຄວາຍ. ຫຍັບເຂົ້າມາອີກນະ. ລົດ ຫຍັບເຂົ້າມາໜ່ອຍ. ໂອ້ຍ ຫົວຂະໜາດເນາະ. ຖ້າເບິ່ງຕົວເອງເດີ ຫົວຫຼາຍເດີ ເບິ່ງໃນຄລິບເດີ. ກະຊິຫົວຈັ່ງຊີ້ແຫຼະ ແອກໆໆ ຈັ່ງຊີ້ແຫຼະເນາະ. ໂອ້ ບັດເມືອນີ້ລະໜຶ້ງເຂົ້າ. ເຮືອນຢູ່ທາງໃດ? ເຂົ້າໃນບ້ານບໍ່ ຫຼືວ່າທິດຂົວ? ທິດຂົວ. ໃກ້ໆ ນັ້ນເນາະ. ໂດຍ. ໂອ້ ເມືອນີ້ຕ້ອງໜຶ້ງເຂົ້າ ແລ້ວກະຜູກງົວຜູກຄວາຍ. ບໍ່ໄດ້ຜູກ. ບໍ່ໄດ້ຜູກຫວາ? ບໍ່ໄດ້ລ້ຽງ. ມີແຕ່ລ້ຽງງົວ. ໃຊ່. ບໍ່ໄດ້ລ້ຽງຄວາຍ ມີແຕ່ໜຶ້ງເຂົ້າ. ເຮັດວຽກເຮືອນແລ້ວກະແລ້ວ. ເຮັດວຽກເຮືອນແລ້ວກະແລ້ວເນາະ. ງ່າຍໆ ສະບາຍໆ ພີ່ນ້ອງ. ເອົ້າ ໃຫ້ທ່ານເຈົ້າຍ່າງຕໍ່ຊະ ຈັກໜ້ອຍອ້າຍຊິຂີ່ລົດໄປລັດຢູ່ທາງພຸ້ນ ເບິ່ງວິຖີຊີວິດເຂົາເຈົ້າເດີ. ຂອບໃຈຫຼາຍໆ ເດີ. ໂດຍ ບາຍບາຍ. ນີ້ພີ່ນ້ອງ ນັກຮຽນເນາະ ນ້ອງສາວບ້ານນາເປງເນາະ ສຳພາດນ້ອງໆ ເນາະ ໃນລະຫວ່າງເສັ້ນທາງການເດີນທາງນີ້ ມີເຮືອນເນາະ ມີທົ່ງໄຮ່ທົ່ງນາ ແລ້ວກໍມີພູຜາປ່າໄມ້ທີ່ສວຍງາມ. ໝູ່ບ້ານນີ້ຕິດກັບແຄມທາງເລີຍເນາະ ລົດທາງ ອັນນີ້ລົດສັນຈອນໄປມາສະດວກສະບາຍພີ່ນ້ອງ. ທົ່ງນາສວຍງາມພີ່ນ້ອງເນາະ ທິວທັດທຳມະຊາດ ບ້ານນາເປງ ເມືອງບົວລະພາ. ເອົາ ເຮົາໄດ້ນັດນ້ອງສາວເພິ່ນໄວ້ວ່າເຮົາຊິເຂົ້າໄປຕາມຕິດວິຖີຊີວິດເນາະ ນ້ອງສາວເພິ່ນທີ່ບ້ານນາເປງ. ຫຼັງຈາກທີ່ເຮົາໄປສຳພາດພໍ່ເຖົ້າເພິ່ນມາທາງດ້ານພຸ້ນເນາະ ແລ້ວກໍເຂົ້າມາເຮືອນນ້ອງສາວເພິ່ນ. ໄປ ໂອ້ ມັນຊານຄັກອີ່ຫຼີ ໄປເລີຍ. ເອີ ໂອ້ຍ ຂີ້ຫຼາຍກະຢ່າ ຄົນໃຈດີກະພໍ. ນີ້ ຈອດນີ້ພີ່ນ້ອງ ເຮືອນແຄມຫ້ວຍເລີຍເນາະ. ນີ້ ແຕ່ກ່ອນມີແຕ່ຄິດວ່າໄປຖ່າຍແຕ່ຄົນອື່ນບໍ່? ໂດຍ. ວ່າໄປສຳພາດຜູ້ນັ້ນຜູ້ນີ້ເນາະ. ໂດຍ ບໍ່ໜ້າເຊື່ອວ່າຊິມາຖືກຕົວເອງ. ບໍ່ ບໍ່ໜ້າເຊື່ອເນາະ. ມີເອື້ອຍໄປທຳງານຢູ່ໄທຄົນໜຶ່ງແມ່ນບໍ່? ໂດຍ. ອ້າວ ເອື້ອຍເຈົ້າກໍຊິໄດ້ເບິ່ງຄລິບເຈົ້ານັ້ນແຫຼະເນາະ. ແມ່ນເພີໄປຖ່າຍໂຕນັ້ນ ຊິວ່າແຫຼະເນາະ. ນີ້ພີ່ນ້ອງ ໄດ້ເຫັນນ້ອງໆເພິ່ນມັກຄວາມເປັນທຳມະຊາດ ແລ້ວກໍມັກໃນຄວາມກະຕັນຍູຕໍ່ພໍ່ແມ່ພີ່ນ້ອງ. ໂອ້ ໜ້າຈະໄດ້ແລ້ວ. ໄດ້ແລ້ວບໍ່? ຮຽບຮ້ອຍແລ້ວບໍ່? ໄດ້ແລ້ວ ເຮົາຊິຄ້າງຈັ່ງໃດບັດນີ້? ເອົ້າ ເອົາຖ້າອັນນີ້ໄໝ້ຈັກໜ້ອຍ. ໂອ້ ຖ້າໄໝ້ກ່ອນເນາະ ແລ້ວຈັ່ງໄດ້ຄ້າງ. ແຕ່ລະມື້ໄປຫາຢູ່ຫາກິນແນວໃດ? ໃບມົນ ຮະ? ເຂີນກ້ອງ. ເຂີນກ້ອງ. ໂດຍ. ເອີ ແຕ່ລະມື້ໄປຫາຢູ່ຫາກິນຈັ່ງໃດ? ສົມມຸດວ່າບໍ່ໄດ້ໄປວຽກ ເອົ້າ ສົມມຸດວ່າ ບໍ່ແມ່ນ ສົມມຸດວ່າບໍ່ໄດ້ໄປເຂົ້າໂຮງຮຽນ. ໄປເມືອນາ. ໄປເມືອນາ. ໂດຍ. ໄປຫາກິນແນວເລີຢູ່ນາ? ໄປມີນເຂົ້າຫາໜໍ່ໄມ້. ໂອ້ ມີນເຂົ້າແລ້ວຫາໜໍ່ໄມ້. ໂດຍ. ອາໄສໜໍ່ໄມ້ເປັນຫຼັກເນາະ. ໂດຍ. ປູປາເດ້ ຄັນເຮົາຈະກິນ ເຮົາໄປຫາຢູ່ໃສເລີ? ຫາເອົາ ປາລ້ຽງຢູ່ໜອງ. ໂດຍ. ຕາມຫ້ວຍໜອງຄອງບຶງເນາະ. ຕາມຫ້ວຍກໍມີ. ຕາມຫ້ວຍຕາມໜອງເນາະ. ໂດຍ. ໄປກັບໝູ່ບໍ່? ໄປຜູ້ດຽວ? ໄປກັບພໍ່ແມ່. ໂອ້ ໄປກັບພໍ່ແມ່ເນາະ. ໂດຍ. ສຳພາດນ້ອງໆເພິ່ນນຳ ນີ້ ສາວກຳລັງດັງ. ນີ້ອີ່ແມ່ມາແລ້ວ. ແມ່ມາແລ້ວ. ລາວຊິງົງແລ້ວ ລົດເຜີມານີ້ ລົດເຜີເພິ່ນມານີ້ ມາກັບໃຜນະ? ກັບເອື້ອຍບໍ່? ເອີ ຢ່າປະ ເຮັດບັງໆກ່ອນ ຈັ່ງໃດລາວຊິອາຍກ້ອງ ເອື້ອຍເຈົ້າຊິອາຍກ້ອງ. ເອົາ ເຈົ້າເຮັດວຽກເລີຍ ໃຫ້ລາວເຂົ້າມາຈັກໜ້ອຍ. ແມ່ນເຜີມານີ້ ຝຣັ່ງມາແຕ່ໃສເລີ ລາວວ່າເນາະ. ຂ້ອຍກໍແບບຕື່ນເຕັ້ນແຮງແຫຼະ. ຕື່ນເຕັ້ນບໍ່? ໂດຍ. ມັນບໍ່ຫຼາຍໂພດບໍ່ ນາງ ນ້ຳນະ ພໍດີບໍ່? ພໍດີ. ສ່ຳນັ້ນບໍ່? ໂດຍ. ເອີ ເອົາ ໂອເຄ ເອົາ ໄປສຳພາດກ່ອນ. ສະບາຍດີແມ່ ມາແຕ່ໃສເລີ? ມາແຕ່ນາບໍ່? ມາແຕ່ກ່ຽວເຂົ້າ. ໂອ້ ລັກຂຶ້ນເຮືອນເລີຍໄດ໋ນີ້ໄດ໋. ເອີ ຜູ້ ອັນນີ້ກໍເອື້ອຍເພິ່ນອັນນີ້ເນາະ. ແມ່ນແຫຼະ. ໂອ້ ບໍ່ໄດ້ເຂົ້າໂຮງຮຽນບໍ່ຜູ້ນີ້? ອອກແລ້ວ ຈົບ ປ.5 ແລ້ວອອກ. ຈົບ ປ.5 ແລ້ວອອກເລີຍ. ໂດຍ. ບໍ່ມີຄົນເຮັດວຽກຊ່ວຍ? ບໍ່. ເອີ ນາໄກບໍ່? ໂອ້ ຄັນວ່າປຸແລ້ວພໍແຮງແລ້ວເນາະ. ເດ້ ຂ້ອຍເຫັນຊຸດ. ເອີ ຢູ່ພຸ້ນບໍ່? ເອີ ນາທົ່ງດຽວ. ເອີ ນາທົ່ງໜຶ່ງໄດ້ຫຼາຍບໍ່ແຕ່ລະປີ? ໄດ້ຫ້າຫົກສິບ. ໂອ້ ພໍກຸ້ມຢູ່ກຸ້ມກິນຢູ່ເນາະ. ພໍແຕ່ກຸ້ມກິນ. ພໍ່ເດ້ຊະ ຍັງບໍ່ມາ? ພໍ່ໄປເມືອງ ໄປງານສົບເຂົາ. ອ້າວ ເຂົາເສຍບໍ່ຢູ່ເມືອງ? ໂດຍ. ໂອ້ ຄົນເສຍຊີວິດເນາະ. ໄປກ່ຽວເຂົ້າ ໃກ້ຊິແລ້ວແລ້ວບໍ່? ຍັງແຫຼະ. ຫາກະລົງ. ມື້ນີ້ໄດ້ໄປສົ່ງແຮງເຂົາ. ໂອ້ ເອົາແຮງຢູ່ເນາະ. ເຂົາຜູ້ເຈົ້າຍັງບໍ່ທັນກ່ຽວ. ເອົາແຮງແລ້ວ ບໍ່ມີເງິນຈ້າງນີ້ແຫຼະ ເບິ່ງໃນສະພາບເຮືອນຊານກະ. ໂອ້ ໂດຍ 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 ນີ້ພີ່ນ້ອງ ຈັກຄົນລູກເຕົ້າ? ຫົກຄົນ. ຫົກຄົນເນາະ. ໂອ້ ຍັງບໍ່ທັນໃຜມີໃຜສ້າງຄອບຄົວບໍ່? ຍັງແຫຼະ. ຍັງເນາະ. ເຈັດບໍ່? ເຈັດໃຜ? ລົງດັ່ງອີເຮີງລະເບີ. ພີ່ນ້ອງ ຫົກເຈັດຄົນພີ່ນ້ອງເອີຍ. ແປດຄົນ ລົມມັນບໍ່ ເຈັດຄົນ. ໂອ້ ໂອ້ ຜູ້ຍິງສາມພຸ້ນເນາະ. ຍິງສີ່. ຍິງສີ່ຄົນ. ຍິງສີ່ ຜູ້ຊາຍຜູ້ດຽວ. ຜູ້ຊາຍຜູ້ດຽວ. ໂອ້ ຜູ້ຊາຍລະຜູ້ດຽວພີ່ນ້ອງ ຢູ່ໃນເຮືອນໃນຊານ. ສີ່ຫ້າ ຫົກ ເຈັດ ເຈັດຄົນ ແປດຄົນ. ໂດຍ ອ້າວ ຂອບໃຈຫຼາຍໆ ໄປສຳພາດລູກສາວເຈົ້າຕໍ່ອີກກ່ອນ. ເຫັນເພິ່ນຍ່າງມາແຕ່ໂຮງຮຽນ. ຍ່າງມາບໍ່ມີລົດຂີ່. ເອີ ໂດຍ ໂດຍ ນີ້ ເອີ ນີ້ກະຕັນຍູແທ້ໄດ໋ນີ້ນະ ຮູ້ຈັກຄວາມໄດ໋. ຜູ້ນ້ອງກໍປຶ້ງແລ້ວນະ. ຢາກຮູ້ຢູ່ເນາະ ນ້ອງກໍເນາະ. ເຮັດວຽກຊ່ວຍກັນນີ້ເນາະ ຜູ້ເອື້ອຍເນາະ ແມ່ນບໍ່? ເຈົ້າເປັນເອື້ອຍຜູ້ນີ້ບໍ່? ໂອ້ ຊື່ເພິ່ນເດີເຈົ້າ? ເອນ. ຮະ? ເອນ. ຊື່ເອນ. ເອນ. ແອນ. ໂອ້ ຊື່ດາລາຕົວນີ້ ຊື່ແອນນີ້. ນາງສີເມືອງບໍ່? ຍ່າແມ່ສີເມືອງບໍ່ນີ້? ແບບຢູ່ສະຫວັນ. ໂອ້ ນ້ຳລົ້ນແລ້ວ ນ້ຳລົ້ນ ນ້ຳລົ້ນແລ້ວ. ພີ່ນ້ອງ ເພິ່ນໄດ້ມາ ໄດ້ມາແຕ່ເຊີເລີນີ້ ນ້ຳນີ້. ນ້ຳລິນ ເອົານ້ຳລິນມາຮອດເຮືອນເລີຍເນາະ ສະບາຍເນາະ. ໂອ້ ຕໍ່ມານີ້ ອ່ະ ຈະຊອກໄປນອກບໍ່? ໂດຍ. ນີ້ພີ່ນ້ອງ ນ້ອງສາວເພິ່ນກຳລັງດັງໄຟໜຶ້ງເຂົ້າ. ໂອ້ ນຸ່ງເສື້ອສີບົວຄືກັນເລີຍເນາະ ໝົດສອງເລີຍ. ສົມເປັນໝູ່ກັນເນາະ. ເປັນໝູ່ກັນອີ່ຫຼີເດ້ນີ້ເນາະ. ໂດຍ ໂດຍ ໂດຍ. ນີ້ພີ່ນ້ອງ ຕອນແລກກໍເຫັນແຕ່ສຳພາດຄົນອື່ນເດ້ ບໍ່ ມາເຈີຕົວເອງ. ບໍ່ ເຫັນສຳພາດເພີ ເຫັນຄົນໃນຄລິບ. ເຫັນຄົນໃນຄລິບ. ໂດຍ. ຄົນອື່ນບໍ່ໄປສຳພາດນະ? ມີຮູ້ຄືກັນເນາະ. ຫຼືວ່າຄົນອື່ນ. ບໍ່ຮູ້ເນາະ. ວັນນີ້ມາເຈີກັບຕົວເອງເນາະ. ໂດຍ. ຕື່ນເຕັ້ນບໍ່? ບໍ່ຕ້ອງຕື່ນເຕັ້ນເນາະ. ບາງເທື່ອອ້າຍໄດ້ມາຖ່າຍດຸໆເດ້ຊັ້ນນະ. ແລ້ວກໍລຶ້ງເລີຍແຫຼະ. ເອົາໄປ ຈົກເຂົ້າເຢັນອີກເນາະ. ໄປອາບນ້ຳຢູ່ຊີ້ເລີ ອາບນ້ຳຫ້ວຍບໍ່? ນ້ຳລິນເນາະ ຄິດວ່າໂຕນນ້ຳຕາມຄືສະໄໝແຕ່ກ່ອນນັ້ນ ບໍ່ແມ່ນແນ່ເນາະ. ນ້ຳບໍ່ມີແລ້ວເນາະ ທຸກມື້ນີ້ເນາະ ນ້ຳບໍ່ຄ່ອຍຫຼາຍເພິ່ນວ່າ. ນີ້ ສະບາຍຢູ່ແຖວນີ້ ຍັງມີນາເຮັດ. ຄັນຄືທາງເທິງໆ ຜູ້ທາງເຂດຊົນນະບົດນອກໆ ພຸ້ນ ເຮັດໄຮ່ເດ້ ອອງເຂົ້າລົງແຕ່ເທິງພູພຸ້ນ. ຈຸອ້າຍໄປຖ່າຍຄລິບນະ ໄປອອງເຂົ້າຊ່ວຍເຂົາເຈົ້າຢູ່ເທິງພູ ຈົນບໍ່ຢາກລອດ. ໃຫ້ຢູ່ອອງເຂົ້າ ບໍ່ເຄີຍອອງ ບໍ່ເຄີຍເຮັດ. ນີ້ກໍມາບໍ່ທັນ ມາທັນກໍຫາບເຂົ້າຢ່າງຂີ້ຕົມແລ້ວ. ແມ່ນບໍ່? ຢ່າງຂີ້ຕົມແລ້ວເນາະ ນ້ຳມັນບວມເນາະ. ນ້ຳຍັງບໍ່ແຫ້ງຢູ່ນີ້ ບວມນ້ຳ ນີ້. ອ້າຍມາແຕ່ທາງໃດ? ອ້າຍບໍ່? ໂດຍ. ຜູ້ໃດມາແຕ່ຫີນບູນ. ໂອ້ຍ ໄກແທ້. ໄກບໍ່? ໂດຍ. ໄປເລາະເລີຍທົ່ວເລີຍ. ອັນນີ້ ຮຽນ ປ.5 ບໍ່? ໂອ້ ກ້າເວົ້າ ກ້າສະແດງອອກ ກ້າຖາມ ຮຽນໃຫ້ເກັ່ງເດີ. ໂດຍ. ຮຽນເກັ່ງຢູ່ບໍ່? ໄດ້ທີໜຶ່ງທຸກປີ. ໂອ້ ໄດ້ທີໜຶ່ງທຸກປີ. ໂດຍ. ໂອ້ ເປັນຕາໜ້າສົ່ງເສີມເລີຍນີ້ເດີ. ປີນີ້ແຫຼະ ເຮັດວຽກບໍ່ໄດ້ແລ້ວ ເປັນໄຂ້ເລືອດຈາງ ເລືອດບໍ່ພໍ. ເລືອດບໍ່ພໍແລ້ວ. ເລືອດຈາງເນາະ. ຕື່ຢາ ກິນຢາຕື່ຕະຫຼອດ. ກິນຢາຕະຫຼອດແມ່ນບໍ່? ໂອ້ ເລືອດຈາງ ແຕ່ວ່າຮຽນເກັ່ງເນາະ. ທີໜຶ່ງທຸກປີ. ຮຽນວິຊາໄປສັງເກັ່ງນັ້ນ? ພາສາລາວ. ພາສາລາວບໍ່? ໂດຍ. ໂອ້ ພາສາລາວວັນນະຄະດີ. ໂອ້ ນີ້ພີ່ນ້ອງ ຄົນຈັ່ງຊີ້ຕ້ອງສົ່ງເສີມໃຫ້ຮຽນໃຫ້ເກັ່ງ ໃຫ້ໄດ້ໄປຕໍ່ເນາະ. ອ້າວ ວຽກຂອງນ້ອງເພິ່ນເນາະ ໜຶ້ງເຂົ້າ ຄ້າງຫວດເຂົ້າແລ້ວກໍລ້າງຖ້ວຍບາດນີ້ເນາະ ລ້າງຖ້ວຍ. ນີ້ ອັນນີ້ຄືວຽກຂອງນ້ອງໆເພິ່ນ. ໃສເປັດໄກ່ຢູ່ທາງໃດ? ໂອ້ ພຸ້ນບໍ່ ຄອກມັນນະ? ໂອ້ ຄອກ ຄອກຢູ່ທາງພຸ້ນພີ່ນ້ອງ. ຕອນຍັງບໍ່ແລ້ວເຂົ້າກໍຂັງໄວ້. ນັ້ນລະຂັງໄວ້ເນາະ. ໂອ້ ມີລິງອີກ. ລິງໃຜຫັ້ນນະ? ລິງຂ້ອຍນີ້. ລິງຂະເຈົ້າບໍ່? ໂດຍ. ໂອ້ ລິງຈຽກໆ. ຄົນນອກໄປມັນບໍ່ຢ້ານບໍ່? ຢ້ານລະ. ຢ້ານບໍ່? ໂອ້ ກະແລັມກໍກິນ. ໂອ້ ເຂົ້າຢູ່ດອກກໍກິນ. ເປັນຕາແພງເດ້ພີ່ນ້ອງເອີຍ. ໝາກເດັກເກັດ ໝາກຫຍັງກໍກິນໝົດແຫຼະເນາະ. ຊິເມືອດອນຢູ່ອີກບໍ່ ຈະມີ? ແມ່ນ. ໂອ້ ອ້າຍຊິເມືອນອນຢູ່ບົວລະພາ ແລ້ວກໍຊິໄປ ຕື່ນເຊົ້າມາກໍຊິເລາະຂຶ້ນເໜືອພຸ້ນນີ້. ເລື້ອຍໆ. ເສຍແລ້ວ ເບັດຕັງນີ້ເດີ ເສຍແຕ່ 2016. ອັນນີ້ລູກຈັກຄົນ ລູກຜົວເກົ່າ? ລູກຂ້ອຍລະສາມ. ລູກເຈົ້າສາມ. ລູກໂກລະສອງ. ຜູ້ເລີ ສາມ ລູກໂກເຂົາລາວເອີຍເລງຜູ້ໜຶ່ງ. ນີ້ລະລູກໂກນັ້ນ ໂຕຫຼັງໂຕລູກຂ້ອຍກັບໂຕນີ້ກັບໃຫຍ່ສອງ. ໂອ້ ລູກເຈົ້າສາມຄົນ. ສາມ ຍິງສອງ ຊາຍຜູ້ໜຶ່ງ. ໂອ້ ນັ້ນທາງຜົວ. ອັນນີ້ແຫຼະທາງຜົວນີ້. ໂອ້ ກັບໄປໄທຜູ້ໜຶ່ງ. ເອີ ຢູ່ໄທນຳ. ໄປນຳນ້ອງສາວ. ໂຕຍ່າງຢູ່ຫັ້ນກໍລູກຜົວຫາລາວໃຫ້ເອີຍເລງ ແຕ່ແມ່ເດັກນ້ອຍຈົນເສຍ. ໂຕຍ່າງດິນນຳລູກຂ້ອຍກິນນີ້ນະ. ແມ່ນບໍ່? ລູກຜົວແຫຼະຫາລາວໃຫ້ເອີຍເລງ ເຮົາປ້າເລງ. ນັ້ນແຫຼະລູກຂ້ອຍໂຕ. ໂດຍ ໂດຍ ໂດຍ. ເລງ ມ.2. ຄັນບໍ່ສາມາດສຳພາດນີ້ ເດີບໍ່ຮູ້ສ່ຳໃດ. ຄິດວ່າລູກພໍ່ແມ່ດຽວກັນໝົດ ບໍ່ແມ່ນເນາະ. ຫາກໍມາເຮືອນຜົວ 2022. ມາຢູ່ພີ້ເນາະ ຍ້າຍມາຢູ່ພີ້ ຫຼັງຈາກຜົວເສຍ ພີ່ນ້ອງເນາະ. ອ້າວ ຢູ່ແຕ່ພຸ້ນພັດຜົວເບະກະເສແລ້ວ ຜົວກະເສແລ້ວ ເຮືອນເອື້ອຍນ້ອງກໍແຕະໃຜແຕະມັນນະ. ຢູ່ໃຜຢູ່ມັນໝົດ. ກໍເລີຍໄດ້ຍ້າຍມາຢູ່ພີ້. ຍ້າຍມາຢູ່ນຳຜົວ. ໂດຍ ໂດຍ ໂດຍ. ຍ້າຍມາຢູ່ນຳຜົວ ຢູ່ກິນຢູ່ພີ້. ມີໄຮ່ມີນາແລ້ວເຮັດຢູ່ພີ້ເນາະ. ເຮັດຢູ່ພີ້ ມີໄຮ່ມີນາແລ້ວ ມີຢູ່ມີກິນແລ້ວເຮັດນະ. ໂດຍ ໂດຍ ແມ່ນແຫຼະ ແມ່ນແຫຼະ. ເອົາ ຈັ່ງໃດກໍສູ້ໆເດີ ເອີຍເດີ ແມ່ເດີ. ເບິ່ງ ໄປຫາທາງພຸ້ນກ່ອນ ໄປສຳພາດທາງພີ້ກ່ອນ. ອ້າວ ແມ່ນມາເຈີນ້ອງໆ. ໂອ້ໂຫ ມັນຢ້ານເດີຂ້ອຍເດີ ມັນບໍ່ກ້າເຂົ້າໃກ້. ອ້າວ ລິງຈຽກໆ ລິງຈັກໆ ລິງຈຽກໆ ນີ້ພີ່ນ້ອງ. ລິງຈັກໆ ລັກຈິງໆ ນີ້. ໂອ້ ຄັກເນາະ. ເອົາຜະເລີ ເອົາຮຳຢູ່ໃນບໍ່? ເອີ ເພິ່ນໄປເອົາຮຳ. ກຳລັງເອົາຮຳພີ່ນ້ອງເນາະ ມາເພິ່ນຊິເກືອໄກ່ ເກືອເປັດເກືອໄກ່. ອ້າວ ນ້ຳເຕັມແລ້ວ ປ່ຽນ. ເອີ ໂອເຄ. ອ້າວ ໜາວບໍ່? ໜາວບໍ່? ອາຍກ້ອງ ບໍ່ໄດ້ໜາວ. ອາຍກ້ອງ ອາຍກ້ອງ. ໂດຍ. ອາຍເຮັດຜະເລີ. ເປັນຄົນທີ່ແບບບໍ່ມັກເວົ້າ. ເອີ ບໍ່ມັກເວົ້າບໍ່? ມານັ່ງຍິ້ມໃສ່ກໍໄດ້ໄປ ມານັ່ງຍິ້ມໃນກ້ອງນີ້ໄປ. ບໍ່ຢາກດັງວະ. ເອີ ນ້ອງສາວຫຼ້ານ້ອຍເພິ່ນເນາະ. ໂອ້ ບໍ່ຖືກແລ້ວນາງ ຖອຍມາອີກ. ໄປແລ້ວ ມັນໄປແລ້ວ. ອາຍບໍ່? ບໍ່ຕ້ອງອາຍ ອາຍເຮັດຜະເລີເນາະ. ຄົນເກັ່ງເດ້ ຄົນເກັ່ງ. ພີ່ນ້ອງກຳລັງເຮັດວຽກເຮັດງານ ແລ້ວລະ. ຖືວ່າເຮັດຕາມວິຖີເພິ່ນເລີຍເນາະ ວິຖີໃນຊົນນະບົດແທ້ໆເລີຍ. ເພິ່ນມາຢູ່ພີ້ ອາຍເນາະ ອາຍກ້ອງ. ເອົາເດີ ຕອນນີ້ເລີຍໄດ້ທັນເກືອໄກ່. ຕົວນີ້ເນາະ ເອົາເລີຍ. ເອົາ ໂອ້ ພຸ້ນພີ່ນ້ອງ ເປັດໄກ່ ເປັດໄກ່ຫຼາຍແລ້ວມັນນະ. ແມ່ບໍ່ມາມື້ແຕ່ວ່າຊິ ກວດເຮືອນບໍ່? ໂອ້ ພີ່ນ້ອງ ອັນນີ້ຄືວຽກຂອງນ້ອງສາວຫຼ້ານ້ອຍເພິ່ນເນາະ. ຕື່ນເຊົ້າມາ ຕອນແລງມາພີ່ນ້ອງ ເກືອເປັດເກືອໄກ່ເນາະ ໜຶ້ງເຂົ້າ ລ້າງຖ້ວຍແລ້ວ ແລ້ວກໍກຳລັງຊິກວດເຮືອນເນາະ ກຳລັງຊິໄປກວດເຮືອນ ເຮືອນຄົວເຮືອນເນາະ. ອາດຊິສີມືດໆໜ້ອຍໜຶ່ງເດີພີ່ນ້ອງເດີ. ນີ້ຄືວຽກຂອງນ້ອງສາວເພິ່ນໃນແຕ່ລະມື້ແຕ່ລະວັນເນາະ. ຜູ້ນີ້ຍັງເຂົ້າໂຮງຮຽນເນາະ. ໂດຍ ເອີ ຜູ້ໜຶ່ງລະແມ່ນບໍ່ໄດ້ເຂົ້າແລ້ວ. ບໍ່ໄດ້ເຂົ້າ ບໍ່ໄດ້ເຂົ້າສອງສາມ ເຮົາແຕ່ ເຮົາສອງ. ເອີ ເຮົາແຕ່ຜູ້ນ້ອຍກັບຜູ້ນີ້. ໂດຍ ບໍ່ມີເງິນສົ່ງນະແມ່ເນາະ. ບໍ່ມີເງິນສົ່ງ. ນີ້ພີ່ນ້ອງເອີຍ ອ້າຍ ຈົບ ອ້າຍກໍຈົບ ປ.5 ອອກ ກໍອອກເລີຍ ອອກເລີຍ ອອກມາເຮັດວຽກຊ່ວຍພໍ່ຊ່ວຍແມ່ນີ້ແຫຼະເນາະ. ຜູ້ນີ້ກໍຈົບ ປ.5 ກໍອອກ ຍັງແຕ່ຜູ້ນີ້ແຫຼະ ຢາກໄປ ບໍ່ມີກໍໄປ ຍ່າງກໍໄປ. ໂອ້ ຢາກໄປເນາະ. ບໍ່ມີລົດຢ່າໄປລູກ ບໍ່ມີລົດກໍຍ່າງກໍໄປເຮົາ. ເອີ ເນາະ ເຮົາຈະໄປ ບໍ່ຫຼາຍກໍມີລົດຖີບຊະເນາະ. ບໍ່ມີລົດ ພໍໄດ້ຖີບໄປ ຕອດໆໆໄປພໍແຮງເນາະ. ອ້າວ ຜູ້ໃຫຍ່ໃຈບຸນຜູ້ໃດເຫັນກໍ ຄັນມີຄວາມກະລຸນາເມດຕາກໍຊ່ວຍນ້ອງສາວຫຼ້ານ້ອຍເພິ່ນແດ່ ຍ່າງໄປໂຮງຮຽນ ຮອດບໍ່ ຈັກຫຼັກນີ້? ບໍ່ຈັກຊ້ຳຈັກຫຼັກ ຢູ່ ມ.ຕ. ຫັ້ນເດຊະ. ມ.ຕ. ແຕ່ນີ້ໄປໜ້າຈະປະມານ 2 ຫຼັກປາຍນີ້ແຫຼະເນາະ 2 ຫຼັກປາຍ ພີ່ນ້ອງເອີຍ 2 ຫຼັກປາຍ 3 ຫຼັກ ຍ່າງໄປຍ່າງມາ ຍ່າງໄປຕອນເຊົ້າຍ່າງມາ ຕອນແລງ ໂອ້ ກາງເວັນຍ່າງໄປ ຕອນແລງຍ່າງມາ ແບບນັ້ນເນາະ. ນັ້ນແຫຼະ ແຕ່ລະມື້ ແຕ່ລະມື້ແຕ່ລະວັນ ທຸກຍາກລູກເອີຍ ລົດບໍ່ມີ ບໍ່ເຮົາກະຢ່າ ບໍ່ຍອມ ບໍ່ມີກະຍ່າງ ເຄື່ອງເກົ່າກະນຸ່ງ ພີ່ນ້ອງເອີຍ ອັນນີ້ຄືຄວາມຕັ້ງມົກຕັ້ງໃຈຂອງນ້ອງເພິ່ນເນາະ ຢາກຮຽນ ຢາກຮູ້ ຢາກສະຫຼາດເນາະ. ຫາຮຽນກໍດີກວ່າບໍ່ຮຽນ ໄດ້ຮູ້ແນວໃດ. ແມ່ນແຫຼະ ເຫັນນັ້ນອັນນີ້ມາກໍຮູ້ຈັກແນ່. ໂອ້ ຄັນບາງຄົນນີ້ແລ່ນເດ້ ແລ່ນໜີເດ້ ແລ່ນໜີແຫຼະ. ຢ້ານອາຍເດ້. ເນາະ ທີ່ກາຍມາໃນລະຫວ່າງເສັ້ນທາງການເດີນທາງ ເລີຍມາແວະຢ້ຽມຢາມຖາມຂ່າວ ຫຼືວ່າຕາມຕິດວິຖີຊີວິດຂອງນ້ອງເພິ່ນທັງສອງເນາະ. ເພິ່ນຍ່າງມາແຕ່ໂຮງຮຽນ ເຊິ່ງໄລຍະທາງກໍປະມານ 2 ກິໂລກວ່າ ພີ່ນ້ອງເນາະ. ແຕ່ລະມື້ໄປຮຽນເນາະ. ໂດຍ. ໄປໂຮງຮຽນ ກັບມາແລ້ວກໍມາເຮັດວຽກຢູ່ເຮືອນ. ໂດຍ. ໂອ້ ອ້າຍໄດ້ມາຟັງການສຳພາດຈາກແມ່ເຈົ້າ. ໂອ້ ກໍຄືນ້ອງລະເປັນລູກຂອງແມ່ ທາງແມ່ເນາະ. ໂດຍ. ໂອ້ ອ້າຍນ້ອງມານຳກັນເປັນສາມຄົນ. ໂດຍ. ມີເຈົ້າ ໂດຍ ແລ້ວກໍມີຜູ້ນີ້. ໂດຍ. ຜູ້ນີ້ເນາະ. ໂດຍ. ແລ້ວກໍອ້າຍ. ໂດຍ. ໂອ້ ບັດນີ້ພີ່ນ້ອງທາງພໍ່ໃໝ່ເດ? ມີເອື້ອຍ ແລ້ວກໍເອື້ອຍອີກ ບໍ່ມີອ້າຍເດ້. ບໍ່ມີອ້າຍບໍ່? ໂດຍ. ໂອ້ ມີເອື້ອຍສອງຄົນ. ມີເອື້ອຍສອງຄົນເນາະ. ຜູ້ນີ້ກໍແມ່ນລຸງເອົາໄປລ້ຽງ. ໂອ້ ອັນນີ້ ຜູ້ນີ້ກໍແມ່ນທາງພໍ່ເນາະ. ໂດຍ. ລຸງເອົາໄປລ້ຽງ. ໂດຍ. ກໍເລີຍຢູ່ນຳລຸງເລີຍ. ໂດຍ. ໂອ້ ຄັນທີ່ຈິງແລ້ວກໍໄລ່ ແລ້ວກໍເປັນອ້າຍນ້ອງກັນເນາະ. ໂດຍ. ໂອ້ ແລະຖ້າເຈົ້ານີ້ ເຈົ້ານີ້ກໍຄືຍ້າຍມາຢູ່ນຳແມ່ນີ້ແຕ່ປີ 2022. ໂດຍ. ແລ້ວມາຢູ່ພີ້ເລີຍ. ໂດຍ. ອັນນີ້ກໍໄປຫາມາແວ່ກັນຕະຫຼອດແມ່ນບໍ່? ໂດຍ. ໄປສ່ວນໃຫຍ່ໄປໂຮງຮຽນ. ຄືທາງເຈົ້ານີ້ລະແມ່ນພໍ່ເສຍແມ່ນບໍ່? ພໍ່ເຈົ້າເສຍແມ່ນບໍ່? ໂດຍ. ໂອ້ ແລະເຈົ້າເດ້ ທາງເຈົ້າເດ້ ແມ່ໄປໃສ? ແມ່ເສຍ. ແມ່ເສຍ. ໂດຍ. ໂອ້ ອັນນີ້ແມ່ເສຍ ອັນນີ້ພໍ່ເສຍ ກໍເລີຍພໍ່ຜູ້ນີ້ກັບແມ່ຜູ້ນີ້ເລີຍມາເອົາກັນເນາະ. ໂດຍ. ກໍເລີຍ ຮະ ແມ່ນບໍ່? ແມ່ນ. ແມ່ນເນາະ. ໂດຍ ລາວບໍ່ເຂົ້າໃຈ. ລາວບໍ່ເຂົ້າໃຈເນາະ ເພາະວ່າລາວ ລຸງເອົາໄປລ້ຽງແຕ່ນ້ອຍ. ໂດຍ. ເປັນລູກລຸງແລ້ວ. ໂດຍ. ນີ້ພີ່ນ້ອງເນາະ ສອງສາວ ຄັນເຮົາບໍ່ມາສຳພາດຈັ່ງຊີ້ ເຮົາກໍບໍ່ຮູ້ເນາະວ່າກົກປາຍສາເຫດທີ່ໄປທີ່ມາ ເບິ່ງຈາກຮູບຮ່າງລັກສະນະພາຍນອກ ກໍອາດຊິເປັນຄົນທີ່ວ່າມີຄວາມໜ້າຮັກເນາະ ມີຄວາມ ເຂົາເອີ້ນວ່າມີຄວາມເປັນເອກະລັກ ແລ້ວກໍມີຄວາມກະຕັນຍູຮູ້ບຸນຄຸນຕໍ່ພໍ່ຕໍ່ແມ່ເປັນຢ່າງດີ ຫຼືວ່າເດັກນ້ອຍໃນຊົນນະບົດ. ແຕ່ເບື້ອງເລິກໆອີກເບື້ອງໜຶ່ງກໍຄືເບື້ອງຫຼັງຂອງນ້ອງໆ ກໍຈະເຕັມປ່ຽມໄປດ້ວຍສິ່ງທີ່ອ່ອນໄຫວເນາະ ແລ້ວກໍອ່ອນຫັດຕໍ່ນ້ອງໆ ແລ້ວກໍເຂົາເອີ້ນວ່າເປັນພາບຄວາມຊົງຈຳໃນອະດີດທີ່ບໍ່ອາດລືມໄດ້ ຫຼືວ່າບໍ່ຢາກເຫັນ ຫຼືວ່າບໍ່ຢາກໃຫ້ເກີດພາບດັ່ງກ່າວນັ້ນຂຶ້ນເນາະ ເຊິ່ງວ່າເປັນເດັກນ້ອຍທີ່ໜ້າສົ່ງເສີມເປັນຢ່າງຫຼາຍເລີຍເນາະ. ອັນນີ້ກໍຍ່າງໄປໂຮງຮຽນ. ໂດຍ. ບໍ່ມີລົດຖີບຂີ່? ລົດຖີບມີຢູ່ ແຕ່ຕີນມັນຊອດ. ຕີນຊອດ. ໂດຍ. ໂອ້ ອັນນີ້ລະບໍ່ມີລົດຖີບຂີ່ເລີຍ. ໂດຍ. ໂອ້ ພີ່ນ້ອງເອີຍ ບໍ່ມີລົດຖີບຂີ່ເລີຍ ຈຳເປັນຕ້ອງໄດ້ຍ່າງ. ໂດຍ. ແມ່ໃຫ້ອອກບໍ່ໂຮງຮຽນນະ? ກໍໃຫ້ອອກແຫຼະ ໃຫ້ອອກ ເພາະວ່າບໍ່ມີລົດເດ້. ບໍ່ມີລົດລະໃຫ້ອອກສາ. ໂດຍ. ບັດນີ້ເຮົາກໍຢາກຮຽນເນາະ. ໂດຍ. ກໍເລີຍ ຢາກໄດ້ຄວາມຮູ້. ຢາກໄດ້ຄວາມຮູ້ເນາະ. ໂດຍ. ກໍເລີຍບໍ່ຢາກອອກ. ໂດຍ. ກໍເລີຍໄດ້ຮຽນ ຍ່າງກໍໄປ. ໂດຍ. ໂອ້ ພີ່ນ້ອງ ຍ່າງກໍໄປເດີພີ່ນ້ອງເດີເນາະ ຍ່າງໄປຮຽນແຕ່ຕອນເຊົ້າ ແລ້ວຕອນແລງກໍມາ ຕອນທ່ຽງກໍມາກິນເຂົ້າຢູ່ພີ້. ໂດຍ. ໂອ້ ພີ່ນ້ອງເນາະ ນີ້ແຫຼະຄວາມດຸໝັ່ນຂະຫຍັນພຽນ ສະແດງເຖິງຄວາມຮູ້ທີ່ຢາກຮ່ຳຮຽນສຶກສາແທ້ໆ ທີ່ໜ້າສົ່ງເສີມເດີພີ່ນ້ອງເດີ. ເອົ້າ ຄັນ FC ບໍ່ວ່າຈະເປັນພາຍໃນ ແລະ ຕ່າງປະເທດເນາະ ຖ້າເອັນດູນ້ອງໆເນາະ ຢາກຊ່ວຍເຫຼືອນ້ອງໆໃນທາງດ້ານການສຶກສາເນາະ ເພື່ອໃຫ້ນ້ອງໆໄດ້ໄປຕໍ່ ກໍສາມາດຕິດຕໍ່ມາຫາບ່າວຕຸກໄດ້ ບ່າວຕຸກຈະຂຶ້ນລາຍໄວ້ໃຫ້ ເພື່ອໃຫ້ FC ທຸກທ່ານເນາະ ໄດ້ຊ່ວຍເຫຼືອນ້ອງໆ ພໍໄດ້ຈັກ ພໍໄດ້ລົດຖີບຂີ່ໄປໂຮງຮຽນເນາະນາງເນາະ. ໂດຍ. ຄັນມີຜູ້ໃຫຍ່ໃຈບຸນສົ່ງເງິນມາໃຫ້ອ້າຍຊື້ລົດຖີບໃຫ້ ຫຼືວ່າລົດຖີບໄຟຟ້າກໍໄດ້ ຫຼືວ່າລົດຖີບປັ່ນກໍເອົາບໍ່? ໂດຍ ແບບໃດກໍໄດ້. ແບບໃດກໍໄດ້ເນາະ. ຂໍພຽງແຕ່ວ່າບໍ່ໄດ້ຍ່າງ. ໂດຍ. ພໍໄດ້ຂີ່ລົດໄປໂຮງຮຽນນຳໝູ່ເນາະ. ໂດຍ. ໄດ້ຜູ້ລະຄັນຍັງຄັກເນາະ. ພໍໄດ້ຍ່າງເນາະ. ລົດຖີບຫຍັງກໍເອົາເນາະ. ໂດຍ ຄັນໄດ້ເພິ່ນຊື້ໃຫ້ເນາະ. ໂດຍ. ນີ້ແຫຼະພີ່ນ້ອງ ໜ້າສົງສານ ໜ້າສົງສານອີ່ຫຼີເດ້ພີ່ນ້ອງເນາະ. ເອົ້າ ຜູ້ໃຫຍ່ໃຈບຸນ ເອົ້າ ມີຫຍັງບໍ່ ຢາກບອກຜູ້ໃຫຍ່ໃຈບຸນບໍ່? ຄັນບາງເທື່ອເພິ່ນຊິຊື້ໃຫ້. ເອົ້າ ນ້ອງກໍວ່າເບິ່ງ ເອົ້າ ວ່າເບິ່ງ ຮູ້ເວົ້າບໍ່? ບໍ່ກ້າ ບໍ່ຮູ້ ບໍ່ກ້າ. ໂດຍ. ບໍ່ກ້າເວົ້າພີ່ນ້ອງເອີຍເນາະ ແຕ່ໃຈເລິກໆກໍຢາກໄດ້ ແຕ່ວ່າບໍ່ກ້າເນາະ. ຖ້າເປັນໄປໄດ້ກໍຖືວ່າຖ້າໃຜຊ່ວຍກໍເອົາເນາະ. ໂດຍ. ໃຜບໍ່ຊ່ວຍກໍບໍ່ເປັນຫຍັງເນາະ. ໂດຍ. ອັນນີ້ຄືເທບແລກ ວິດີໂອແລກທີ່ມາຖ່າຍຄລິບນ້ອງໆເພິ່ນເນາະ. ຄັນໃຜຊ່ວຍກໍຂອບມົກຂອບໃຈເດີ. ຂອບມົກຂອບໃຈຜູ້ໃຫຍ່ໃຈບຸນ ຈັ່ງຊີ້ແຫຼະ. ຄັນໃຜຊ່ວຍກໍຂອບໃຈເດີ ຂອບມົກຂອບໃຈຜູ້ໃຫຍ່ໃຈບຸນ ທີ່ເອັນດູ ທີ່ເອັນດູ ຫຼານນ້ອຍ ທີ່ເອັນດູຫຼານນ້ອຍ. ທຸກມື້ນີ້ ທຸກມື້ນີ້ ກໍຍ່າງໄປໂຮງຮຽນ ທຸກມື້ນີ້ກໍຍ່າງໄປໂຮງຮຽນ ຍ້ອນຄວາມຢາກຮຽນໜັງສື ຢາກສະຫຼາດ ຍ້ອນຄວາມຢາກຮຽນໜັງສື ຢາກສະຫຼາດ ຢາກມີຄວາມຮູ້ ຢາກມີຄວາມຮູ້ເພື່ອອະນາຄົດຕົນເອງ ແລະພໍ່ແມ່ ໄດ້ລ້ຽງດູ ໄດ້ລ້ຽງດູພໍ່ແມ່ ໄດ້ລ້ຽງດູພໍ່ແມ່. ນີ້ພີ່ນ້ອງເນາະ ນ້ອງນ້ອຍເກັ່ງຫຼາຍ. ເອົ້າ ດຽວຊິໃຫ້ເງິນ 50 ພັນເດີ. ອ້າຍກໍມີບໍ່ຫຼາຍເນາະ. ໂດຍ. ຄັນມີຫຼາຍກໍຊິໃຫ້ຫຼາຍເນາະ. ອັນນີ້ມີນ້ອຍ ອ້າຍກໍໄດ້ຫາເຊົ້າກິນຄ່ຳເນາະ. ອ່ະ ສອງຄົນເດີ ແບ່ງກັນເດີ. ໂດຍ. ເອົາ ເຮັດຈັ່ງໃດ ເອົາກ່ອນ ເອົານົບເບິ່ງ ເອົາໝົດສອງ. ຂອບໃຈ ຂອບໃຈເດີ. ຂອບຄຸນຄ່າເບິ່ງ. ຂອບຄຸນຄ່າ. ໂອເຄ ປັນກັນເດີ. ເດີ ຂອບໃຈເດີ. ອ້າຍບໍ່ມີຫຍັງໃຫ້. ໂດຍ. ມີນ້ຳໃຈເລັກໆນ້ອຍໆເດີ. ໂດຍ. ເອົາ ອ້າຍເມືອກ່ອນໄດ້ບັດນີ້ໄດ໋. ໂດຍ. ກັບກ່ອນ. ບາຍ. ຫາມື້ໜ້າ ໂທລະສັບມີບໍ່? ມີໂທລະສັບໃຊ້ບໍ່? ມີ ມີແຫຼະ. ໂດຍ. ໂອ້ ມີເຟສມີຫຍັງບໍ່? ມີ. ດຽວອ້າຍຊິເອົາເຟສໄວ້ ບາງເທື່ອສົມມຸດມື້ໜ້າ ຖ້າມີຜູ້ໃຫຍ່ໃຈບຸນຕິດຕໍ່ມາ ດຽວອ້າຍຊິຕິດຕໍ່ຫາເດີ. ໂດຍ. ໂອເຄ ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ ບ່າວຕຸກ ແລະ ນ້ອງໆທັງສອງຄົນຂໍລາໄປກ່ອນນະ. ສະບາຍດີ. ສະບາຍດີ. ບາຍ.